ສະບາຍດີ, ຂ້ານ້ອຍເອງ ມີຊື່ວ່ານາງເອມมี่ ຫ້ອງ 51. ມື້ນີ້ເປັນພິທີໄຂສົກຮຽນໃໝ່ 2016-2017 ເຊິ່ງຈະເປັນແນວໃດນັ້ນ ຂໍຕິດຕາມຊົມໄດ້. ຕໍ່ໄປນີ້ຈະໄປຖາມຄວາມຮູ້ສຶກຂອງໝູ່ເພື່ອນໃນພິທີໄຂສົກຮຽນໃໝ່ນີ້ວ່າຈະເປັນແນວໃດ. ສະບາຍດີ. ມີຄວາມຮູ້ສຶກແນວໃດທີ່ມາໄຂສົກຮຽນໃໝ່ນີ້? ກະຮູ້ສຶກດີໃຈແລ້ວກະຕື່ນເຕັ້ນທີ່ໄດ້ກັບມາພົບກັບຄູອາຈານທີ່ເກົ່າ ໄດ້ກັບມາຮຽນທີ່ເກົ່າ. ກ່ອນອື່ນຂໍຄວາມສະຫງົບແດ່ເດີລະຫວ່າງ ຂ້າພະເຈົ້ານາງສົມສະຫວັນ ກຸນລະວົງ ຂໍອະນຸຍາດນຳບັນດາທ່ານເຂົ້າສູ່ພິທີໄຂສົກຮຽນໃໝ່ 2016-17 ແລະ ພິທີມອບໃບປະກາດຊັ້ນ ມ.4 ແລະ ມ.7. ແລະ ຈຸດປະສົງຂອງການເປີດກອງປະຊຸມໃນຄັ້ງນີ້ ອັນທີໜຶ່ງຄື ການໄຂສົກຮຽນໃໝ່ຂອງໂຮງຮຽນເນາະ ແລະ ສອງ ແມ່ນພິທີມອບໃບປະກາດສຳລັບນັກຮຽນຊັ້ນ ມ.4 ແລະ ມ.7. ຄຳສີ ຄະນະປະຈຳພັກເມືອງ ເມືອງຕານເງິນ ຫົວໜ້າຫ້ອງການສຶກສາທິການ ແລະ ກິລາ ກໍໃຫ້ກຽດເຂົ້າຮ່ວມ. ທ່ານອາຈານ ບຸນນາ ແທ້ຂາ ເລຂາພັກ ຜູ້ຮັກສາ ຜູ້ອຳນວຍການໂຮງຮຽນ ມສ ລາຝາຍ ກໍໃຫ້ກຽດເຂົ້າຮ່ວມ. ທ່ານອາຈານ ຄຳຜາຍ ໄຊສົງຄາມ ປະທານສະມາຄົມພໍ່ແມ່ນັກຮຽນ ກໍໃຫ້ກຽດເຂົ້າຮ່ວມ. ທ່ານ ອ່າງທອງ ຜາສຸກ ນາຍບ້ານ ບ້ານໜອງບົວທອງ ຕາງໜ້າ ກໍໃຫ້ກຽດເຂົ້າຮ່ວມ. ທ່ານອາຈານ ພັນສີ ວົງສາດາ ຮອງອຳນວຍການໂຮງຮຽນ ມສ ນາຝາຍ ກໍໃຫ້ກຽດເຂົ້າຮ່ວມ. ແລະ ໃນນັ້ນມີນາຍບ້ານໃນກຸ່ມ ກໍໃຫ້ກຽດເຂົ້າຮ່ວມ. ຜູ້ປົກຄອງນັກຮຽນ. 67 ຂໍຮຽນເຊີນ. ຮຽນທ່ານ ຄຳພຸດ ຄຳສີ ຄະນະປະຈຳພັກເມືອງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ທີ່ເຄົາລົບ ແລະ ນັບຖື. ຮຽນບັນດາທ່ານເລຂາປະທານ, ຂ້າພະເຈົ້າຕາງໜ້າໃຫ້ຄູອາຈານ ນ້ອງນັກຮຽນທັງໝົດໃນໂຮງຮຽນ ມສ ນາຝາຍ ຂໍຂຶ້ນຜ່ານ ຜນການ ແຜນພັດທະນາການສຶກສາໃນສົກຮຽນ 2015-16 ແລະ ແຜນພັດທະນາການສຶກສາປະຈຳປີ 2016-17. ໂຮງຮຽນ ມ.ສະຫວັນນະຝາຍ ຕັ້ງຢູ່ນອກເຂດເທດສະບານເມືອງ ແລະ ນອກເຂດເທດສະບານນະຄອນຫຼວງ 39 ກິໂລແມັດ ມີເນື້ອທີ່ 7,623 ຕາແມັດ ຕິດກັບເສັ້ນທາງເລກທີ 13 ໃຕ້. ມີພາລະບົດບາດຮັບບໍລິການນັກຮຽນທີ່ຈົບຈາກໂຮງຮຽນປະຖົມສົມບູນແປດແຫ່ງ ຄື ນາຊາ, ສາງໄຊ, ດອນໄຮ, ນາ ແລະ ພາຍໃຕ້ການຊີ້ນຳຈາກຫ້ອງການສຶກສາທິການ ແລະ ກິລາເມືອງປາກເລີມ ກະປະຕິບັດຕາມແຜນພັດທະນາການສຶກສາຂອງໂຮງຮຽນ ມ.ສ. ນາຝາຍ ວາງອອກ. ຄະນະອຳນວຍການ, ຄູອາຈານ ແລະ ນ້ອງນັກຮຽນທົ່ວ ມ.ສ. ຕາມຈັດຕັ້ງປະຕິບັດແຜນພັດທະນາການສຶກສາສົກຮຽນ 2015-16 ທີ່ຜ່ານມາ ແລະ ແມ່ນແຜນງານຂະຫຍາຍໂອກາດເຂົ້າຮຽນ. ໜຶ່ງ ຫ້ອງຮຽນດອນສາງໄຊ ມ.1 ຮອດ ມ.3 ຈຳນວນຫ້າຫ້ອງ. ໜຶ່ງ ການພັດທະນາພື້ນຖານໂຄງລ່າງຂອງໂຮງຮຽນ ໄດ້ຮັບການສະໜັບສະໜູນຈາກການຈັດຕັ້ງພໍ່ແມ່ປະຊາຊົນ ນັບມື້ດີຂຶ້ນ. ລະບົບປະຈຳການຂອງຄູມີການຈັດກຳຢ່າງເຂັ້ມງວດ, ຄູອາຈານຄົ້ນຄວ້າ ແລະ ແຕ່ງບົດສອນໄດ້ຫຼາຍຂຶ້ນທຽບໃສ່ປີຜ່ານມາ. ຄົ້ນຄວ້າປຶ້ມຕຳລາຮຽນເພື່ອພັດທະນາຄວາມຮູ້ດ້ານວິຊາການດີຂຶ້ນ. ນັກຮຽນຕັ້ງໜ້າສູ່ການຮຽນເປັນຂະບວນດີຂຶ້ນ. ຈຸດອ່ອນ ຂໍຮຽນຄະນະປະທານ, ຮຽນທ່ານອາຈານ ຄຳພຸດ ຄຳສີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກເລີມ, ນັບຖືຮັກແພງບັນດາແຂກທີ່ມີກຽດ ແລະ ຄູອາຈານ, ນັກຮຽນທົ່ວ ມ.ສ. ນາຝາຍ ເບິດທຸກຄົນເນາະ. ຂ້າພະເຈົ້າ ຊື່ ສະຫາຍ ເມືອງ ສີຈະເລີນ ຮັບຜິດຊອບຫົວໜ້າວິຊາການໂຮງຮຽນ ມ.ສ. ນາຝາຍ ຂໍຜ່ານຂໍ້ຕົກລົງຍ້ອງຍໍຄູດີເດັ່ນ ແລະ ນ້ອງນັກຮຽນຢູ່ ມ.ສ. ນາຝາຍ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ ເອກະລາດ, ປະຊາທິປະໄຕ ເອກະພາບ ວັດທະນາຖາວອນ. ຫົວໜ້າຫ້ອງການສຶກສາເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ໂຮງຮຽນ ມ.ສ. ນາຝາຍ. ຂໍ້ຕົກລົງ ຄະນະອຳນວຍການໂຮງຮຽນ ມ.ສ. ນາຝາຍ ຕົກລົງຍ້ອງຍໍຄູອາຈານແຕ່ລະປະເພດດັ່ງນີ້. ປະເພດທີໜຶ່ງ ຍ້ອງຍໍຄູອາຈານດີເດັ່ນຮອບດ້ານ. ເອົາເນາະ ແຕ່ວ່ານ້ອງນັກຮຽນເຮົາມາບໍ່ຄົບ ບໍ່ເປັນຫຍັງເນາະ, ມອບຜູ້ດຽວກໍໄດ້ເນາະ. ເອົາ ຂໍເຊີນເນາະ, ຕົບມືຊົມເຊີຍເນາະ, ຕົບມືເປັນຈັງຫວະເລີຍເນາະ. ແລະ ຕົວຊີ້ບອກຂອງສາມຂໍ້ແຂ່ງຂັນຂອງໂຮງຮຽນ ມ.ສ. ນາຝາຍ. ໜຶ່ງ ໂລແມງໜຶ່ງ ສອນດີຮຽນເກັ່ງ, ກ ສອນດີການສິດສອນຂອງຄູ, ໜຶ່ງ ປະຕິບັດລ່ວງເວລາຢ່າງເຂັ້ມງວດ. ເຄົາລົບນັບຖືເປັນຢ່າງສູງ. ຂ້າພະເຈົ້າແມ່ນໃນນາມຕາງໜ້າໜ່ວຍງານກິດຈະການຄຸ້ມຄອງ ຂໍອະນຸຍາດຜ່ານເນື້ອໃນຂໍ້ແຂ່ງຂັນຂອງແຕ່ລະຫ້ອງ ອີງໃສ່ເນື້ອໃນຂໍ້ແຂ່ງຂັນຂອງຂະແໜງສຶກສາທິການ ແລະ ກິລາວາງອອກ, ອີງໃສ່ແຜນພັດທະນາຂອງໂຮງຮຽນໃນ ເພັງ ສັງພິມພາ, ນາງ ລິນອັນ ເອກຮັກສາ, ສົມພາວັນ ຕ່າງຈົງລາດ, ທ້າວ ສຸດໃຈ ຫຼວງລາດ, ທ້າວ ສອນເພັດ, ນາງ ດວງອາທິດ ດີນາງຫວາຍ, ນາງ ນະພາ ພົມມະວົງສາ, ທ້າວ ໄທເກີ ສີຫາລາດ, ນາງ ນ້ຳສົ້ມ ເນົາມະນີວັນ, ທ້າວ ແສງດາວ ຈັນທະລາ, ນາງ ໂບ ຈັນທະລັງສີ, ນາງ ບັງອອນ ສານໄຊ. ມາຮອດນີ້ພິທີໄຂສົກຮຽນກໍຊິສິ້ນສຸດລົງແລ້ວ.